ສື້ອເປັນຮູບຊົງແບບຄ້າຍໆຄືກ້ວຍ ຄ້າຍໆຄືກ້ວຍ. ທາງໄປເດີ ກຳລັງຊິໄປຂຶ້ນອັນ ໄປເບິ່ງນ້ຳຕົກຕາດ ເປັນຢູ່ ຮູ້ສຶກຈັ່ງໃດເນາະ ທີ່ຈະມາລ່ອງເຮືອນີ້ເນາະ? ຕອນນີ້ກໍຮູ້ສຶກຕື່ນເຕັ້ນເນາະ ເພາະວ່າເປັນຄັ້ງແລກທີ່ວ່າຈະໄດ້ ພາຍເຮືອເນາະ ເຮືອເປັນເຮືອແບບ ຄືເປັນເຮືອແບບ ຖ່າຍໄປຫາເຮືອເລີຍ ເຮືອເປັນຮູບຊົງແບບຄ້າຍໆຄືກ້ວຍ ແລ້ວໃກ້ໆຄືວ່າກ້ວຍ. ຂໍສຳພາດແດ່ເນາະ ອັນວ່າຂີ່ເຮືອມາເມື່ອກີ້ນີ້ເປັນຈັ່ງໃດ? ຄວາມຮູ້ສຶກຕອນນີ້ເມື່ອຍເນາະ ຢາກນອນ ຢາກຫາໝໍນວດແລ້ວຕອນນີ້ ແຕ່ວ່າເຮົາຍັງຕ້ອງພາຍໄປອີກ 1 ກິໂລເນາະ ຈາກທີ່ພັກທ່ຽງເຮົາຕອນນີ້ ແຕ່ວ່າຕອນນີ້ຂໍນອນພັກກ່ອນ. ເຮົາຮູ້ສຶກຈັ່ງໃດເນາະ ທີ່ເຂົ້າໄປໃນຖ້ຳ? ກະຮູ້ສຶກວ່າມ່ວນ ມ່ວນດີ ມ່ວນດີ ມ່ວນຫຼາຍ ມ່ວນຫຼາຍ ມີຄວາມທ້າທາຍ ມີຄວາມທ້າທາຍ ຢ້ານບໍ່? ບໍ່ຢ້ານ ບໍ່ຢ້ານ. ສອງ ນິດ ໜຶ່ງ ສອງ. ເລັວ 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 ເລັວ. ເອົາ ຂໍສຳພາດແດ່ເນາະ ເປັນຈັ່ງໃດເນາະ ຖືກແປ້ງເນາະ? ບໍ່ໄດ້ຫຼິ້ນເກມ ແຕ່ວ່າເປື້ອນແປ້ງເນາະ ສີແປ້ງກັນໝູ່ອີກເນາະ ອຸ່ນເຮັດ ແພ້ພ້ອມອີກ ເປັນທີມແພ້. ສັນຍະກຳມາວັນນີ້ໜ້ານີ້ບໍ່ຄືເກົ່າເລີຍ ຄົນພາກ. ມາທ່ຽວແລ້ວກະໜ້າຂາວກັບເມືອບ້ານ ໂອເຄ ກະໂອເຄຢູ່ເດ້ ໜ້າຂາວກັບເມືອບ້ານ. ຊ້າຍເປັນຜູ້ເຈຍມາ ຫຼັງຈາກນັ້ນລົງ ລົງເນາະ ຕັ້ງເອົາ ຊ້າຍກໍມາຕັ້ງໜ້າ ຜູ້ຍິງເປົ່າຫ້າມໃຊ້ມື ແລ້ວເອົາປາກຄາບຫຼຽນໄປສົ່ງອາຈານ ຜູ້ໃດມາຮອດກ່ອນຜູ້ນັ້ນຊະນະ ເຂົ້າໃຈບໍ່? ເພາະວ່າແຕ່ລະຈານມັນຊິມີຫຼຽນ ຫຼຽນຢູ່ໃນກ້ອງເຂົາໄປຫັ້ນ ເປົ່າ ເປົ່າເອົາ ຫ້າມໃຊ້ມືເດີ ເບິ່ງນຳກັນເດີ ຜູ້ໃດໃຊ້ມືຜູ້ນັ້ນຟາວເດີ. ເອົາຜູ້ຊາຍຫາຕັ້ງ ເອົາ ຂໍກຳມະການ ກຳມະການມາຊ່ອຍແດ່.